ເກີດເຫດໂຈນລັກຕັດສາຍໄຟຟ້າເກືອບເອົາຊີວິດບໍ່ລອດເພາະຖືກໄຟຊອດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ຈາກເຫດການທີ່ວ່າມີໂຈນເນາະ ໄດ້ໄປລັກຕັດສາຍໄຟຟ້າເກືອບເອົາຊີວິດບໍ່ລອດເພາະຖືກໄຟຊອດ. ເຫດການນີ້ເກີດຂຶ້ນຢູ່ເຂດບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກ EDL ລາວ ຫຼືວ່າລັດວິສາຫະກິດໄຟຟ້າລາວ ສາຂານະຄອນຫຼວງ 1. ໃນມື້ວັນອາທິດ ວັນທີ 15 ກຸມພາ 2026 ເວລາ 10 ໂມງ 30 ນາທີທີ່ຜ່ານມາ ໄດ້ມີບຸກຄົນບໍ່ດີໄປລັກຕັດສາຍໄຟເພື່ອຫວັງຈະເອົາໄປຂາຍ, ແຕ່ໂຊກບໍ່ດີຈຶ່ງເຮັດໃຫ້ຖືກໄຟຊອດກ່ອນ, ຈຶ່ງບໍ່ທັນຕັດເອົາສາຍໄຟສຳເລັດ. ຍ້ອນເບື້ອງຕົ້ນຜູ້ກ່ຽວແມ່ນໄດ້ຕັດສາຍດິນຂາດແລ້ວ, ຜູ້ກ່ຽວໄດ້ດຶງສາຍໄຟລົງມາ. ເວລານັ້ນສາຍໄຟທີ່ຕົກລົງມາໄດ້ໄປກະທົບໃສ່ກັບໝໍ້ແປງແຮງດັນ PT ແລ້ວຜູ້ກ່ຽວກໍຖືກໄຟຟ້າຊອດຈົນໄດ້ຮັບບາດເຈັບ ແລະ ໄຟຟ້າກໍໄດ້ລຸກໄໝ້ຂຶ້ນຕາມສາຍສື່ສານຈຳນວນໜຶ່ງລະຫວ່າງເສົາໄຟ. ສະຖານທີ່ເກີດເຫດແມ່ນຢູ່ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຜູ້ກໍ່ເຫດເປັນເພດຍິງ, ຊາບຊື່ພາຍຫຼັງວ່າຊື່ນາງວອນ, ປັດຈຸບັນຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລັດວິສາຫະກິດໄຟຟ້າລາວ ເວົ້າລວມ ເວົ້າສະເພາະກໍຄືສາຂານະຄອນຫຼວງ 1 ກໍຂໍຂອບໃຈພົນລະເມືອງດີທີ່ເອົາໃຈໃສ່ແຈ້ງເຫດຢ່າງວ່ອງໄວ ແລະ ທ່ວງທັນເຫດການ. ຂໍໃຫ້ພໍ່ແມ່ປະຊາຊົນໃນທຸກຂົງເຂດຈົ່ງຊ່ວຍກັນເປັນຫູເປັນຕາເບິ່ງແຍງ ແລະ ແຈ້ງເຫດອື່ນໆທີ່ມັນເກີດຂຶ້ນໃຫ້ກັບໄຟຟ້າລາວອີກຊ່ອງທາງດ້ວຍ. ເຊິ່ງໃນປັດຈຸບັນ ໂຈນທີ່ກໍ່ເຫດລັກຕັດສາຍໄຟຟ້າກໍເປັນອີກໜຶ່ງປາກົດການຫຍໍ້ທໍ້ຂອງສັງຄົມລາວໃນປັດຈຸບັນ, ເຊິ່ງວ່າໂຈນກໍມັກຈະໄປລັກຕັດເອົາສາຍໄຟ ແລ້ວກໍປອກທອງແດງເອົາທາງໃນ ເພື່ອທີ່ຈະໄປຂາຍຕໍ່ໃຫ້ກັບຮ້ານທີ່ຮັບຊື້ເຫຼັກເສດ. ເຊິ່ງໃນປັດຈຸບັນນີ້ເນາະ ລາຄາທອງແດງກໍຖືວ່າມີລາຄາທີ່ສູງ, ສະນັ້ນຈຶ່ງເປັນແຮງຈູງໃຈທີ່ເຮັດໃຫ້ໂຈນນີ້ນະ ຕັດສິນໃຈໄປລັກ, ເຖິງແມ່ນວ່າມັນຈະເປັນອັນຕະລາຍເຖິງຊີວິດ ແລະ ກໍມີຫຼາຍເທື່ອຕໍ່ຫຼາຍທີເນາະ ທີ່ວ່າໂຈນໄປກໍ່ເຫດລັກຕັດສາຍໄຟແລ້ວຖືກໄຟຟ້າຊອດ, ບາງຄົນກໍເສຍຊີວິດ, ບາງຄົນກໍຈັບໄດ້ແດ່, ບາງຄົນກໍບໍ່ຈັບໄດ້ແດ່. ຄືໃນຊ່ວງທີ່ຜ່ານມາ ຫຼືວ່າ EP ກ່ອນໜ້ານີ້ທີ່ວ່າຂ້າພະເຈົ້າໄດ້ນຳສະເໜີໄປ, ເຈົ້າໜ້າທີ່ຕຳຫຼວດແຂວງຄຳມ່ວນໄດ້ຈັບກຸມກຸ່ມແກ້ງລັກລອບລັກສາຍໄຟຟ້າເນາະ, ອັນນັ້ນກໍຖືວ່າເຮັດເປັນແກ້ງ ແລ້ວກະເຮັດເປັນຂະບວນການຮ່ວມນຳກັນເຖິງ 13 ຄົນ ທ່ານຜູ້ຊົມ. ເຊິ່ງໃນປັດຈຸບັນຖືກເຈົ້າໜ້າທີ່ຕຳຫຼວດຈັບໄປດຳເນີນຄະດີເປັນທີ່ຮຽບຮ້ອຍ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມຂ່າວລາວອີກໜຶ່ງຂ່າວ ທີ່ວ່າພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ໄດ້ຈັດພິທີທຳລາຍສິນຄ້າທີ່ບໍ່ຕິດສະຫຼາກພາສາລາວ ແລະ ກໍສິນຄ້າໝົດອາຍຸ. ໂດຍໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກເສດຖະກິດການຄ້າ. ໃນວັນທີ 11 ກຸມພາ 2026 ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ໄດ້ຈັດພິທີທຳລາຍສິນຄ້າທີ່ບໍ່ຕິດສະຫຼາກພາສາລາວ ແລະ ສິນຄ້າໝົດອາຍຸເສື່ອມຄຸນນະພາບຂຶ້ນຢ່າງເປັນທາງການ. ເຊິ່ງສິນຄ້າທີ່ບໍ່ຕິດສະຫຼາກພາສາລາວ ແລະ ສິນຄ້າທີ່ໝົດອາຍຸກໍປະກອບມີດັ່ງນີ້: ມີປະເພດອາຫານທະເລແຊ່ແຂງ ມີ 22 ລາຍການ, ມູນຄ່າທັງໝົດ 11,370,000 ກີບ ແລະ ກໍມີປະເພດຂະໜົມ, ເຄື່ອງດື່ມ ແລະ ເຄື່ອງປຸງອາຫານ ມີ 21 ລາຍການ, ມູນຄ່າ 3,787,000 ກີບ ແລະ ມູນຄ່າລວມທັງໝົດກໍມີຢູ່ 15,157,000 ກີບ. ສະນັ້ນ ເຈົ້າໜ້າທີ່ໜ່ວຍງານກວດກາການຄ້າ, ປົກປ້ອງຜູ້ຊົມໃຊ້ ພະແນກອຸດສາຫະກຳ ແລະ ການຄ້າ ຈຶ່ງໄດ້ຈັດພິທີທຳລາຍສິນຄ້າດັ່ງກ່າວຂຶ້ນທີ່ພະແນກອຸດສາຫະກຳ ແລະ ການຄ້າ, ເຊິ່ງມີບັນດາຄະນະພະແນກ, ຫົວໜ້າຂະແໜງ ແລະ ພະນັກງານວິຊາການເຂົ້າຮ່ວມພິທີທຳລາຍໃນຄັ້ງນີ້ ເພື່ອການຜັນຂະຫຍາຍແນວທາງນະໂຍບາຍ, ລະບຽບກົດໝາຍ, ພາລະບົດບາດສິດ ແລະ ໜ້າທີ່ຂອງເຈົ້າໜ້າທີ່ກວດກາການຄ້າ, ປົກປ້ອງຜູ້ຊົມໃຊ້ທຸກຂັ້ນ, ເວົ້າລວມ, ເວົ້າສະເພາະແມ່ນພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ ເຊິ່ງວ່າເປັນຂ່າວທີ່ໜ້າຊື່ນຊົມ ແລະ ກໍຢາກໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງລົງໄປກວດກາໃນທຸກໆແຂວງເນາະ ຈະເປັນເລື່ອງທີ່ດີ ເພາະວ່າໃນປັດຈຸບັນນີ້ຮ້ານຂາຍເຄື່ອງຂາຍຍ່ອຍຕ່າງໆ ບາງຮ້ານກໍບໍ່ໄດ້ເຊັກວັນທີເດືອນປີໝົດອາຍຸວ່າໝົດພາຍໃນປີໃດ ພາຍໃນເດືອນໃດເນາະ ກໍບໍ່ມີການເຊັກ. ເພາະວ່າການທີ່ເຮົາບໍ່ລົງໄປກວດນີ້ ມັນອາດຈະມີຜົນກະທົບຕໍ່ຜູ້ບໍລິໂພກ ແລະ ຕໍ່ກັບຂ່າວນີ້ແນ່ນອນ ຄົນທີ່ໄດ້ຮັບຜົນປະໂຫຍດກໍຄືເປັນຜູ້ບໍລິໂພກຄືເຮົານີ້ເອງ. ຢາກໃຫ້ໜ່ວຍງານທີ່ກ່ຽວຂ້ອງລົງໄປທຳລາຍສິນຄ້າທີ່ໝົດອາຍຸການນຳໃຊ້ເນາະ ເພາະວ່າຖ້າຫາກວ່າເຮົາກິນໄປແລ້ວ ມັນກໍມີຜົນກະທົບຕໍ່ຮ່າງກາຍເຮົາໂດຍກົງ. ເຊິ່ງວ່າໃນປັດຈຸບັນນີ້ ຖ້າເວົ້າເຖິງຮ້ານຄ້າທົ່ວໄປໃນບ້ານນອກ ຫຼືວ່າໃນຊົນນະບົດກໍຕາມ ແຖວໃດກໍຕາມ ບາງຮ້ານນຳເຄື່ອງເຂົ້າມາຂາຍເນາະ ນຳເຄື່ອງເຂົ້າມາຂາຍ ນຳເຂົ້າມາຫຼາຍບາດດຽວເລີຍຫັ້ນນະ ກໍບໍ່ມີເວລາທີ່ໄປເຊັກໄປກວດ ມີແຕ່ຂາຍຢ່າງດຽວເນາະ ບໍ່ໄດ້ເຊັກ. ບາດພະແນກອຸດສາຫະກຳ ແລະ ການຄ້າລົງມາກວດ ພົບສິນຄ້າໝົດອາຍຸຫຼາຍເນາະ. ຖ້າຫາກວ່າລົງໄປກວດແທ້ໆນີ້ ຂ້າພະເຈົ້າຄິດວ່າຍັງມີຫຼາຍຮ້ານຢູ່ທີ່ວ່າສິນຄ້າໝົດອາຍຸ ແຕ່ວ່າຍັງຂາຍຢູ່. ອັນນີ້ກໍຝາກເຖິງພາກສ່ວນທີ່ກ່ຽວຂ້ອງລົງໄປເກັບກຳຂໍ້ມູນຕື່ມເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ແລະ ທ່ານຜູ້ຊົມຄິດເຫັນແນວໃດ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.